ສະບາຍດີ, ມື້ນີ້ເຮົາຊິມາເວົ້າກ່ຽວກັບຊັກບ່າໝູ. ນິຍາມມີຄື ບ່າໝູແມ່ນພະຍາດຂອງເສັ້ນປະສາດຊະນິດໜຶ່ງ ທີ່ມັນສະແດງອອກມາໃນເມື່ອສ່ວນນອກສະໝອງໄດ້ຮັບການກະທົບກະເທືອນກັບສິ່ງໃດສິ່ງໜຶ່ງ ດ້ວຍການຊັກ ແລະ ບ່າໝູນີ້ສາມາດປ່ຽນຮູບການໄດ້ ຮ້ອງວ່າ ມີເນີ ແລະ ມາເຈີ. ເພິ່ນສາມາດເຫັນໄດ້ບາງສາເຫດປາກົດການດັ່ງນີ້ ຄື ອັກເສບສະໝອງ ແລະ ເນື້ອງອກສະໝອງ. ອາການຄື ໜຶ່ງ ກ່ອນຊັກ 2 ຫາ 3 ນາທີ ຄົນເຈັບຈະຮູ້ສຶກເຈັບຫົວ, ມຶນຕາມແຂ້ງຂາ, ຫົວໃຈເຕັ້ນແຮງ, ມືສັ່ນ. ສອງ ຄົນເຈັບມີອາການມ່ານເຫຼືອງ, ເຫຼືອງໃຈຮ້າຍ, ກັດແຂ້ວ, ມຶນແຂ້ງມຶນຂາ, ຕາລາຍຫ້ອງຂຶ້ນ ແລ້ວກໍລົ້ມລົງ. ສາມ ໄລຍະຊັກມີສາມໄລຍະ ຄື ໄລຍະທີໜຶ່ງ ຂາຢຽດຊື່, ຄໍແຂງ, ກັດແຂ້ວ, ຕາບໍ່ເໜັງຕິງ, ເອິກບໍ່ເໜັງເວລາຫັນໃຈອອກ. ມີອາການແຫຼຂຶ້ນຢູ່ສົບ, ໄລຍະນີ້ກິນເວລາ15 ຫາ 20 ນາທີ. ໄລຍະທີສອງ ຄໍພັບລົງທາງຂວາມືຊ້າຍ, ຄາງກະຕ່າຍງັບເຂົ້າງັບອອກ, ລີ້ນເດອອກມາ, ນ້ຳລາຍໄຫຼອອກຫຼາຍ, ຫັນໃຈບໍ່ສະໝ່ຳສະເໝີ, ຊີບພະຈອນເຕັ້ນໄວ, ຍ່ຽວຖ່າຍຕາມລຳພັງ. ໄລຍະນີ້ກິນເວລາ1 ຫາ 2 ນາທີ. ໄລຍະທີສາມ ບໍ່ຮູ້ສຶກຕົວ, ຄົນເຈັບບໍ່ຮູ້ສຶກຫຍັງໝົດ, ອ່ອນໝົດໂຕ, ແຕ່ການຫາຍໃຈຍັງດີ. ອາການແຫຼຄ່ອຍໆຫາຍໄປ, ຄົນເຈັບຢູ່ໃນທ່າທີເມື່ອຍຫຼາຍ, ຫຼັບແຈບ, ວົງຕາດຳ, ຍະກວ້າງອອກ. ຄົນເຈັບຄ່ອຍໆຮູ້ສຶກຕົວເທື່ອລະໜ້ອຍ, ໄລຍະນີ້ໃຊ້ເວລາ15 ນາທີ ຫາຫຼາຍຊົ່ວໂມງ. ຫຼັງຈາກເຊົາ ຄົນໄຂ້ຈະບໍ່ຈື່ຫຍັງໝົດວ່າຕົວເອງເປັນຫຍັງ. ຈຳແນກພະຍາດທີ່ຄ້າຍຄືກັນ ໜຶ່ງ ບາດພະຍັກ, ສອງ ຂາດທາດແຄວຊຽມ, ສາມ ພະຍາດແນວຄິດ, ພະຍາດສຳອອຍ. ການປິ່ນປົວ ແລະ ປ້ອງກັນ ໜຶ່ງ ເວັ້ນຈາກສິ່ງທີ່ພາໃຫ້ເກີດອັນຕະລາຍ, ສອງ ບໍ່ຄວນໃຫ້ຄົນເຈັບຊັກຢູ່ບ່ອນທີ່ມີຂອງແຂງ. ສາມ ບໍ່ຄວນຈັບກຸມຄົນເຈັບ, ປະປ່ອຍໃຫ້ລາວຊັກຕາມລຳພັງ. ສີ່ ປ້ອງກັນລະວັງບໍ່ໃຫ້ຄົນເຈັບກັດລີ້ນຕົວເອງ, ອາດໃຊ້ໄມ້ງັດລີ້ນ ຫຼື ບ່ວງຄ້ຳປາກລາວໄວ້. ເມື່ອຮູ້ສະຕິຄືນໃຫ້ລາວພັກຜ່ອນ. ຖ້າລາວປົກກະຕິແລ້ວ ແນະນຳໃຫ້ລາວໄປຫາແພດ. ການໃຫ້ຄຳແນະນຳດັ່ງນີ້ ໜຶ່ງ ບໍ່ໃຫ້ຄົນເຈັບໄປຄົນດຽວ, ສອງ ບໍ່ໃຫ້ຄົນເຈັບຢູ່ໃກ້ຂອງແຂງ ຫຼື ເຕົາໄຟ, ສາມ ບໍ່ໃຫ້ຂຶ້ນຕົ້ນໄມ້ ຫຼື ຂີ່ລົດ ແລະ ສີ່ ບໍ່ໃຫ້ໄປອາບນ້ຳຄົນດຽວ ຫຼື ຢູ່ໃກ້ແມ່ນ້ຳ. ການອະທິບາຍກໍໝົດພຽງເທົ່ານີ້, ຜິດພາດປະການໃດຂໍໂທດຂໍອະໄພ. ຂອບໃຈ.